ເນາະ ມື້ນີ້ຊິມາແກ້ບົດຝຶກຫັດຂໍ້ທີ 15 ເນາະ. ຄຳຖາມມີຢູ່ວ່າ ຕາຂອງຄົນຜູ້ໜຶ່ງຢູ່ຫ່າງຈາກໜ້າດິນ 1.6 ແມັດ. ຄົນຜູ້ນັ້ນເຫັນຮູບດອກໄຟຟ້າຢູ່ໃນບວກນ້ຳນ້ອຍທີ່ຢູ່ໜ້າດິນເນາະ ຕາມທິດນອນ ແລະ ບວກນ້ຳນັ້ນຢູ່ຫ່າງຈາກຕີນລາວ 2 ແມັດ ແລະ ຢູ່ຫ່າງຈາກຮູບສາຍຕັ້ງຊື່ຂອງດອກໄຟໃສ່ໜ້າດິນໄລຍະ 10 ແມັດເນາະ. ຈົ່ງຄິດໄລ່ໄລຍະຫ່າງຈາກໜ້າດິນຮອດດອກໄຟຟ້ານັ້ນເນາະ. ຈາກບົດຮຽນຂໍ້ທີ 15 ເນາະ ເຮົາສາຍການແຕ້ມຮູບໄດ້ຄືແບບນີ້ເນາະ ຄືນີ້ເປັນຈຸດທີ່ເຮົາເບິ່ງເນາະ ເບິ່ງໃນບວກນ້ຳ ເບິ່ງໃສ່ບວກນ້ຳແລ້ວເຫັນດອກໄຟເນາະ ຄືລວງສູງຂອງລາວຕີນຫາຕາເນາະ ເທົ່າຢູ່ຄື AB 1.6 ແມັດເນາະ. ແລ້ວໄລຍະທີ່ວ່າແຕ່ຕີນລາວ ຄືຈຸດທີ່ຕັ້ງສາກກັບຕາລາວນະ ຫາບວກນ້ຳ ຫາ O ເນາະ ເທົ່າຢູ່ 2 ແມັດ. ແລ້ວເພິ່ນວ່າ ແຕ່ຈຸດ O ຫາບວກນ້ຳນະ ບວກນ້ຳຫາຈຸດທີ່ຕັ້ງສາກກັບດອກໄຟນະ ຢູ່ 10 ແມັດເນາະ ຄື OA ຂີດເນາະ ເທົ່າ 10 ແມັດ. ແລ້ວເພິ່ນວ່າຈຸດສອງຫາລວງສູງຂອງດອກໄຟນັ້ນເນາະ ຕັ້ງແຕ່ຈຸດຕັ້ງສາກນະ A ຂີດນີ້ຫາດອກໄຟເນາະ ຊິມີລວງສູງເທົ່າໃດ ຄື A ຂີດ A ຂີດ B ຂີດເນາະ ເທົ່າກັບເທົ່າໃດ? ຈາກຮູບນີ້ເນາະ ເຮົາສັງເກດວ່າ ຈາກຮູບສາມແຈ ຮູບສາມແຈ AOB ເນາະ ແລະ ຮູບສາມແຈ A ຂີດ O ແລ້ວກໍ B ຂີດເນາະ ເປັນຮູບສາມແຈຄ້າຍກັນແມ່ນບໍ່? ໂດຍທີ່ວ່າມີມຸມຮອດ ແລະ ມຸມສະທ້ອນທີ່ເທົ່າກັນເນາະ. ແລ້ວເຮົາຈະໄປອີງໃສ່ຫຼັກເກນຕາແລກເນາະ ຄືການພົວພັນນ້ອຍເທົ່າກັບ ຄືອັດຕາສ່ວນການພົວພັນນ້ອຍເທົ່າກັບອັດຕາສ່ວນພົວພັນໃຫຍ່ເນາະ ຄື AO ສ່ວນໃຫ້ກັບ AB ເນາະ AB ເທົ່າກັບ OA ຂີດ ສ່ວນໃຫ້ກັບ A ຂີດ B ຂີດ. ເຮົາເຫັນວ່າທຸກຄ່າທີ່ຢູ່ໃນສູດນີ້ເນາະ ມັນມີໝົດເລີຍເນາະ ແລ້ວເຮົາແທນຄ່າໃສ່ເລີຍ AO ເທົ່າກັບ 2 ສ່ວນໃຫ້ກັບ AB 1.6 10 ເນາະ ສ່ວນໃຫ້ກັບ A ຂີດ B ຂີດ ເຮົາຖອນເອົາ A ຂີດ B ຂີດເນາະ ເທົ່າຢູ່ ຄູນໄຂວ້ເນາະ ນີ້ອອກຢູ່ 16 ສ່ວນໃຫ້ກັບ 2 ກັບ 8. ເຮົາຮູ້ແລ້ວເນາະວ່າລວງສູງຂອງດອກໄຟນັ້ນມີເທົ່າໃດ ມີຢູ່ 8 ແມັດເນາະ. ບົດຮຽນສ່ຳນີ້.